ກັບໄປກັບມາບໍ່ຮູ້ວ່າເວົ້າຫຍັງ ກະທຶກຄຶກໂຄມ. ໂອເຄ ກະເຂົ້າປະເດັນເລີຍ ຈຸດປະສົງທີ່ມາມື້ນີ້ແມ່ນຫຍັງ ບ່າວເຈັດ? ຈຸດປະສົງມາມື້ນີ້ ໂດຍ ມາຢາມນ້ອງ ມາຢາມ ອັນດັບແລກມາຢາມ ຢາມ ເພາະວ່າອັນດັບສອງກໍຄືເຮົາຢາກເອົາເງິນມາໃຫ້ ເງິນເດືອນບ່າວເຈັດ ຢູທູບ ແບ່ງໃຫ້ນ້ອງດື່ມ ເງິນເດືອນຂອງນ້ອງເອງ. ໂອ້ ແຕ່ວ່າບໍ່ໄດ້ລົງຄລິບ ແຕ່ວ່າໄດ້ນ້ອຍ ເພາະວ່າບໍ່ໄດ້ລົງຄລິບເດ້. ຖາມວ່ານ້ອງໄດ້ຫຼາຍ ຄັນລົງຄລິບ ຂະຫຍັນລົງ ໜ້າຈະໄດ້ ໜ້າຈະໄດ້ຢູ່ເປັນລ້ານສອງລ້ານບໍ່. ແຕ່ວ່ານີ້ນ້ອງເພິ່ນບໍ່ລົງ ຖາມວ່າເປັນຫຍັງຄື ບໍ່ແມ່ນຍ້ອນເງິນເດືອນບໍ່ເຮົາຈຶ່ງມາ? ຖ້າເຮົາບໍ່ຢາກມາ ໂອນໃຫ້ກໍໄດ້. ແມ່ນ ເພາະວ່າມີປ້າເພິ່ນເດ້ ປ້າຂອງນ້ອງເດີມມີບັນຊີເດ້ ແຕ່ກ່ອນເຂົາກໍສົ່ງມາໃຫ້ ແຕ່ວ່າເຮົາວ່າເຮົາຢາກມາໃຫ້ໂດຍຕົວເອງ. ນີ້ ບໍ່ໄຫວແລ້ວ ຢ້ານນ້ອງບໍ່ໄຫວ ບໍ່ຮູ້ວ່າເຮົາໄລ່ຖືກຫຼືບໍ່ນີ້ ເງິນເດືອນນ້ອງເດີມ ເອົາກະແລ້ວເລີຍເນາະ. ໂດຍ ນ້ອງບໍ່ສະບາຍເນາະ. ໂດຍ ແຕ່ວ່າອ້າຍຊິເອົາເງິນໃຫ້ເດີ ໄວ້ເກັບຮັກສາເດີ. ແມ່ລະເງິນນັ້ນນີ້ ອໍ ນີ້ນ້ຳໃຈຂອງອ້າຍ. ໂດຍ ໄດ້ ເອົາ ຂອບອົກຂອບໃຈເດີ ອ້າຍເຈັດ. ເອົາ ອີກຕົ້ນ ດົນແລ້ວບໍ່ໄດ້ມາຢາມມາຫຍັງ. ອ້າວ ບໍ່ຕູນເຮັດຫຍັງອີກ? ເອົາໃຫ້ນ້ອງເພິ່ນອີກຕົ້ນ ໃຫ້ນ້ອງບໍ່? ເອົາໃຫ້ ເອົາໃຫ້ ນ້ອງເພິ່ນວ່າ ເຈັບຈົກ ໂອນໃຫ້ ນ້ອງເພິ່ນວ່ານ້ອງບໍ່ສະບາຍ ແລ້ວຮູ້ສຶກວ່າມັນ ເອົາໃຫ້ບໍ່? ຈັກຊິວ່າຈັ່ງໃດແລ້ວ ບໍ່ນ້ອຍໜ້າເນາະ. ບໍ່ແມ່ນ ອີ່ຕົນນ້ອງຄືກັນ ເພາະວ່າ ອີ່ຕົນ ອີ່ຕົນ ເວົ້າຄວາມຈິງໃຫ້ອີ່ຕົນ ຄືນ້ອງເວົ້າຫັ້ນ ນ້ອງບໍ່ສະບາຍເນາະ ເອົາໄວ້ຊື້ຢາຊື້ຢູກຫັ້ນ ມັນຈຳເປັນ ຊື້ຢູກຊື້ຢາໄປ. ໂດຍ ແລ້ວກະຄິດຊະວ່າ ຄັນວ່ານ້ອງຢາກຄິດກະຊິເປັນຂອງຂວັນກະໄດ້ ປີໃໝ່ເນາະ ອ້າຍບໍ່ມີຫຍັງໃຫ້ ມີຊ່ຳນີ້ນະ ເຖິງມັນຊິນ້ອຍ ແຕ່ກະໃຫ້ດ້ວຍຄວາມເຕັມໃຈ ແລ້ວກະອີ່ຕົນນ້ອງນະ ຈຶ່ງໃຫ້ ແລ້ວກະຈຸໃຫ້ເກັບໃຫ້ຕູນ. ໂດຍ ກະເກັບໄວ້ ຈຳເປັນຈັ່ງໃຊ້ ຄືອັນນີ້ແຫຼະ ບໍ່ສະບາຍກະໄປຫາໝໍ ບໍ່ຕ້ອງໄປຊື້ຢາມາກິນເອງ. ໂດຍ ໄປຫາໝໍເພິ່ນກວດດີໆ ແລ້ວກະເພິ່ນວາງຢາໃຫ້ ຈັ່ງເອົາມາກິນ. ແມ່ນ ໂດຍ ໂດຍ ແລ້ວກະຄັນ ຂອບໃຈຫຼາຍໆ ຂອບບຸນ ຕ້ອງອາຍ ແລ້ວກະຄັນ ໂອເຄ ພໍ່ພີ່ນ້ອງເນາະ ເປີດພາບມາຢູ່ທີ່ບ້ານນ້ອງເດີມ ພີ່ນ້ອງເນາະ. ທາງທີມງານເຮົາກະມາຢ້ຽມຢາມນ້ອງເດີມ ພີ່ນ້ອງ. ສະບາຍດີເດີ. ສະບາຍດີເດີ. ສະບາຍດີເຈ້. 6 ໂມງບໍ່ທັນຮອດບ້ານເນາະ. 6 ໂມງຫາກະອອກມາແຕ່ຫັ້ນ. ໂອ້ ກາຍເດ້ 18 ໂມງເລີຍ. 18 ໂມງ. ສະບາຍດີເດີ. ສະບາຍດີເດີນ້ອງເດີມ. ນີ້ ເອົາ ມານັ່ງນີ້ ມານັ່ງນີ້ ມານັ່ງນີ້. ຂຶ້ນໄດ້ເລີຍ. ຂຶ້ນໄດ້ເລີຍ ຈະເປັນຫຍັງວະ? ບໍ່ ຂຶ້ນນ້ອງບອງ. ຂຶ້ນ ຂຶ້ນນ້ອງບອງ. ເຈົ້າບໍ່ໄດ້ຍ່າງເກີບ ອັນນັ້ນນີ້ຍ່າງເກີບ. ໂດຍ ໂດຍ ສະບາຍດີ. ສະບາຍດີເດີເຈັບ. ນ້ອງບໍ່ ຫຼືວ່າເອື້ອຍ? ດຽວ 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 ຍິນຢູ່ ມັນດູດຢູ່. ເອົານ້ອງເດີມ. 23. 19 ອັນນີ້ 24. ວ່າຕາມທີ່ໄດ້ຍິນ ຫຼືວ່າຂຶ້ນ ຫຼືວ່າບໍ່ຕູນ ເຮົາບໍ່ຮູ້ວ່ານ້ອງເພິ່ນເທົ່າໃດແລ້ວ ນ້ອງບອງ. ນ້ອງເພິ່ນກໍ 19 ປີກາຍກໍ 19 ນີ້ກໍຍັງ 19 ອີກ. ແມ່ນບໍ່? ສະບາຍດີ FC ແດ່ເດີ. ສະບາຍດີເດີ ຜູ້ໃຫຍ່ໃຈບຸນທຸກທ່ານ. ສະບາຍດີ FC ທັງໄທ ທັງລາວ ຢູ່ຕ່າງປະເທດ ຫຼືຢູ່ໃນບ້ານ ກໍຂໍສະບາຍດີ ແລະ ສະຫວັດດີເບິດສູ່ທຸກຄົນເດີ. ສະບາຍດີ. ໜາວບໍ່? ໜາວ. ໜາວ. ອາບນ້ຳແລ້ວບໍ່ ນ້ອງເດີມ? ອາບ ອາບແລ້ວບໍ່? ຕົ້ມນ້ຳຮ້ອນ. ຕົ້ມນ້ຳຮ້ອນອາບ. ຕົ້ມນ້ຳຮ້ອນ. ນ້ຳຮ້ອນ ຫຼືນ້ຳອຸ່ນ? ນ້ຳອຸ່ນ. ນ້ຳຮ້ອນມັນຊິລວກ. ນ້ຳຮ້ອນລວກເດ້. ກັບນ້ຳອຸ່ນນີ້ພໍດີ. ບໍ່ຝົນເລີຍ ຫຼັງເຈົ້າ. ບໍ່ສັ່ນນະ. ຕົກອະ. ມີຫຍັງນະ? ໄປສູບພໍດີມາ ມັນຫຍັງຄັນເລີຍ ໄປແລ່ນໄປ. ຈະແລ່ນໄປໃສ? ໄປເຂົ້າຫ້ອງນ້ຳ. ບົ້ງ. ໂອ້ ແມ່ນ ບົ້ງ ບົ້ງ. ໄປເບົາຊື່ບໍ່ ແຄມອັນນີ້ຊິ. ບົ້ງ ບົ້ງ. ເບິ່ງ ໃສ່ເບິ່ງ ມີບົ້ງບໍ່? ໃສ່ເບິ່ງ. ນີ້ແຫຼະ ປັດຢາແລ້ວ. ໄປໃສຊ່ວງນີ້ນ້ອງເດີມ? ຊ່ວງນີ້ບໍ່ໄດ້ໄປໃສ ເມືອພັກ ຊື່ ໂດຍ ອ້າຍໄປພຸ້ນ ທົ່ງຫວາຍ ນຳທົ່ງຫວາຍ ນຳທົ່ງຫວາຍ ໄປຖ່າຍຄລິບຢູ່ຫັ້ນ ໄປມອບເງິນ ແມ່ນ ພຸ້ນ ໄປມອບຢູ່ປ່າ ຄລິບບໍ່ຕູນ ມອບໄປສົ່ງຄືນວ່າຊັ້ນຊະ ມອບຄືນໃຫ້ເພິ່ນຈັດການເອງ ທາງຄອບຄົວເພິ່ນ. ໂອ້ຍ ຈັບກ້ອງບໍ່ນິ່ງເລີຍ. ມາ ຊິຈັບໃຫ້. ອ່ະ ຈັບ ບໍ່ຝົນ ຕັ້ງນີ້ ຊິຂຶ້ນເທິງ ບໍ່ມັກນັ່ງຢູ່ລູກ ນັ່ງຂຶ້ນເທິງ. ສະບາຍດີເດີ. ສະບາຍດີ. ຄັນແຮງວະ ມາ ນ້ອງຊິມມານີ້ນາ ມານັ່ງນາ. ບໍ່ຕິແລ້ວ ມັນຈືດມັນຈາງແລ້ວ ເນາະ. ມາ ມາ ມາ. ອັນເຢສ. ໂອ້ ນ້ອງຊິມ ກິນສົ້ມມາບໍ່ນ້ອງເດີມ? ບໍ່. ກິນສົ້ມບໍ່? ບໍ່. ບໍ່ໄດ້ກິນສົ້ມ ກໍຮີດປາກເລີຍ. ໜາວ. ມາ ນ້ອງຊິມ ມາ ມານັ່ງນີ້ນຳກັນນີ້. ບໍ່ໄດ້ອາບນ້ຳຫຼາຍມື້ເດ້ ກໍບໍ່ຕູນ ບໍ່ຕູນ. ໜາວພີ່ນ້ອງເອີຍ ແຕ່ວ່າດົນແລ້ວບໍ່ໄດ້ມາຢາມນ້ອງເພິ່ນ. ສະບາຍດີບໍ່ຊ່ວງນີ້? ບໍ່ສະບາຍ. ບໍ່ສະບາຍ. ໂດຍ ເປັນຫຍັງ? ເຈັບກະເພາະ. ເຈັບກະເພາະ. ໂອ້ ກັບມາກິນໝາກເຜັດອີກ. ກິນໝາກເຂືອ. ອ່ະ ໝາກເຂືອ. ກິນໝາກເຂືອກະເພາະໄດ໋. ກະເພາະໄດ້ໝາກເຂືອ ແນວແບບແນວມີ ເຂົາເອີ້ນວ່າຫຍັງວະ? ໃນມັນ. ໃນມັນແຮງແບບໂຕແຂງໆ ໂຕນັ້ນບໍ່ໃຫ້ກິນເລີຍ. ບັດນີ້ນຳໃຫ້ກິນໝາກເຜັດກໍຄືກັນ. ໄສ້ຕິ່ງ ບໍ່ແມ່ນກະເພາະ ມີແຕ່ຫາບໍ່ໃຫ້ກິນຫັ້ນແຫຼະ. ໃສ່ສິ້ນ ສິ້ນຜູ້ໃດເອົາໃຫ້? ຈື່ບໍ່? ສິ້ນແມ່ພຽນ. ສິ້ນແມ່ພຽນບໍ່? ມາ ບໍ່ຝົນ ໜາວ ເວົ້າບໍ່ອອກເລີຍ. ໜາວເລີຍ ແຂງ ປາກແຂງເລີຍ ເວົ້າບໍ່ແຈ້ງເລີຍເດີ. ອອກມາແຕ່ລົດນີ້ຍັງຕິດເລີຍລົດພີ່ນ້ອງ. ພໍດີເປີດແອ ແອອຸ່ນ ບໍ່ແມ່ນແຫຼະ. ນີ້ບໍ່ແອອຸ່ນ? ນີ້ ໂອ້ຍ ນ້ຳປັບອາກາດມີ ບໍ່ໃນລົດນະ? ມີ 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 ມີຄືກັນບໍ່? ມີ ຄັນລົດມັນຮ້ອນນະມີ. ແບບບໍ່ຕ້ອງໃສ່ຫຍັງ ບໍ່ຕ້ອງປິດແອ ມັນກໍເອົາເອງ. ສະແດງວ່າບໍ່ໄດ້ເຮັດວຽກເລີຍຊ່ວງນີ້. ຕອນຢູ່ທົ່ງຫວາຍເສຍຫຍ້າກາເຟ ເກັບກາເຟມາບ້ານ ບໍ່ໄດ້ເຮັດວຽກຫຍັງ. ມາຈັກມື້ແລ້ວມານີ້? ສາມ ສາມມື້ແລ້ວ. ໂດຍ. ສະແດງວ່າມາພັກຜ່ອນຢູ່ນີ້. ໂດຍ. ຄັນເຮັດວຽກກໍໄປເຮັດຢູ່ທົ່ງຫວາຍ. ໂດຍ. ນ້ອງບອງຢາກຫຼັບແລ້ວພີ່ນ້ອງເອີຍ ເມົາລົດ. ວັນທີ 2 ເດີນທາງໄປສະຫວັນນະເຂດພີ່ນ້ອງ. ວັນທີ 2 ບໍ່? ແມ່ນ. ຕອນເຊົ້າ. ໄປບໍ່ນ້ອງເດີມ? ຫ້ອງນ້ຳໄດ້ບໍ່? ຫື? ຫ້ອງນ້ຳເຂົ້າໄດ້ບໍ່? ໄດ້. ເບົາໆແດ່ເດີ ໄດ້ຍິນ. ເພື່ອນເຂົ້າມານະ ໄປບໍ່? ວັນທີ 2. ອໍ ຊິລໍຖ້າຢູ່ບ້ານ. ບໍ່ ໄປທ່ຽວ ຊວນໄປທ່ຽວ ໄປບໍ່? ບໍ່. ບໍ່ມີເງິນ. ບໍ່ມີເງິນ ແລ້ວກໍເມົາລົດ. ອັນນີ້ເມົາລົດ ເຮົາຊ່ວຍບໍ່ໄດ້. ຄັນບໍ່ມີເງິນ ເຮົາໜ້າຈະຊ່ອຍໄດ້ 30 ພັນເດີ. ບໍ່ ເພາະວ່າບໍ່ໄດ້ເສຍຫຍັງຫັ້ນນະ. ຄັນເລື່ອງກິນກໍເຮົາຊິຮັບຜິດຊອບເອງນະ ກຸ່ມເຮົາເນາະ. ແຕ່ວ່າຖ້າເລື່ອງລົດນີ້ບໍ່ໄດ້ຈ້າງລົດບໍ່ຝົນ ເຕີມນ້ຳມັນກໍທີມງານເຮົາເຕີມໃຫ້. ໄປບໍ່? ບໍ່. ໄປບໍ່? ເອົ້າ ໂອ້ ແບັດເຕີຣີຕ່ຳ ແບັດເຕີຣີຕ່ຳ ຫຍັບທາງນີ້ ແບັດເຕີຣີຕ່ຳ. ອ່ະ ຫຍັບເດີນ້ອງເດີ. ປ່ຽນມຸມ ທັດໆເດີ ປ່ຽນມຸມ ດັບລະຫວ່າງທາງ ດັບລະຫວ່າງທາງພີ່ນ້ອງເອີຍ. ທັດໆເດີ ຖ່າຍຮູບນຳເດີ ພໍໄດ້ຕັ້ງໜ້າປົກ. ເອົາ ຍິບໆ ງາມໆ ຍິບ ໜຶ່ງ ສອງ ຮູ້ສຶກຄິດຮອດບັນຍາກາດເກົ່າ ແຕ່ກ່ອນມາຕະຫຼອດ ມາຕະຫຼອດ ຄ້າຍໆຄືບ້ານ ສ່ຳບ້ານເຮົາແຫຼະ ຢູ່ນີ້ຢູ່ຕະຫຼອດ ແຮ່ງຊ່ວງເຮັດຫ້ອງນ້ຳທຸກວັນເລີຍ ຈົນເປັນເດືອນ ນັບແຕ່ເຮັດບ້ານມາປະມານ 2 ເດືອນປາຍ ຢູ່ນີ້ເລີຍ ຄຸກຄີຢູ່ນີ້ ຈົນ FC ບາງຄົນເມັ້ນເລີຍ ເບົາເຈັບ ໄມ່ໄປທາງອື່ນ ມີແຕ່ນ້ອງເດີມ ນ້ອງເດີມ ນ້ອງເດີມ. ຫຼັງຈາກນັ້ນເຮົາບໍ່ໄປເລີຍ ຫານ້ອງເດີມ ເຮົາບໍ່ໄປ. ບັດໄປ FC ວ່າ ເບົາເຈັບ ທຳໄມໄມ່ໄປຫານ້ອງເດີມ? ມາອີກ ມາອີກກໍຢູ່ອີກແບບນັ້ນ. ແຕ່ວ່ານີ້ກໍຮູ້ສຶກວ່າໜາວໆ ມື້ນີ້. ບໍ່ແມ່ນໜາວໆ ມັນຕັ້ງໜາວແລ້ວ ໜາວ. ຈົນຕົ້ນຕໍກໍເກັນໆໆ ຄວາມໜາວ. ເຢັນເບິດເລີຍ. ອ້າວ ໂທລະສັບໃຜດັງກີ້? ກັບນ້ອງ ໂທລະສັບນ້ອງເດີມ. ກັບນ້ອງເດີມບໍ່? ມື້ອື່ນ 29 ເນາະ. ມື້ອື່ນ 30. 30. ທີມງານເຮົາ ຍັງສີ່ມື້ ໄດ້ຊັກເຄື່ອງເດ້ ຊັກເຄື່ອງມື້ອື່ນເດີ. ນີ້ ຄິດວ່າຊິອອກເຄື່ອງໃໝ່ເລີຍ ບໍ່ຕື່ນ. ຈັກໂຕ ໃຫ້ຊື້ຈັກໂຕ ເອົາ ສົ່ງຄົນລະສອງໂຕຊະ. ເລີຍ ຕົວນີ້ບໍ່ໄດ້ກຳນົດ. ບໍ່ ແຕ່ ບໍ່ໄດ້ກຳນົດ. ລົດບໍ່ເຕັມດອກ. ຄົນລະສອງໂຕຊະ ສົ່ງ. ເອີ ແລ້ວແຕ່ຄວາມສະດວກເນາະ ເຈີຖື 10 ກໍຢ່າ. ສັນຍານດີເນາະ ນ້ອງເດີມ. ເອົາໄປແຈກ ເປັງ ເປັງ ເປັງນະ. ສັນຍານ ແຕ່ວ່າເຮົາບໍ່ຮອດ 10 ກໍສົ່ງກໍໄດ້. ມັນໜ້າເກັດ ຂີ້ກາກບໍ່ຈັກ. ບໍ່ ມັນຂຶ້ນບາດດຽວດອກ ມັນປູ້. ແຕ່ກ່ອນນີ້ເຮົາ ໄດ້ເນາະ ໄດ້ເນາະ. ໃຫ້ຢຸດບໍ່? ໃຫ້ຢຸດເດີ. ກຸ່ມ ກຸ່ມແມ່ ໆ ຮັບເລີຍກໍໄດ້ ຈັກຄາວໜຶ່ງ. ເອີ ຮັບໂລດ ຮັບໂລດ. ບໍ່ເປັນຫຍັງ ເພາະວ່າທີມງານມາຫາ. ກໍບອກວ່າທີມງານມາຫາ ດຽວທີມງານຖ່າຍແລ້ວ ແລ້ວກໍຊິໂທ ຮັບໂລດ. ບໍ່ເປັນຫຍັງ. ໄດ້ ໄດ້ ແນວໃດແບບວ່າຊິຖາມນ້ອງເດີມ ແຕ່ກ່ອນທີມງານມາຕະຫຼອດນະ ແຕ່ວ່າຊ່ວງນີ້ເຮົາກໍບໍ່ຄ່ອຍໄປຫາເນາະ ຄວາມຮູ້ສຶກເປັນແນວໃດ ແບບທີ່ບໍ່ເຫັນແບບວ່າທີມງານເຮົາຫັ້ນນະ? ກໍຄິດຮອດ. ຄິດຮອດ. ໂດຍ. ສັ້ນໆ ຄິດຮອດ. ໂດຍ. ບ່າວຝົນນີ້ໄດ້ໄປຫາຢູ່ບໍ່? ນ້ອງເດີມບໍ່? ແມ່ນ. ນັບແຕ່ບຸນບານບໍ່ໄດ້ມາເລີຍ. ນັບແຕ່ບຸນບານ. ເຄີຍໄດ້ມາຢູ່ບໍ່? ບຸນບານ ເຄີຍບໍ່ ຫຼືວ່າບໍ່? ເຄີຍ ຕອນນ້ອງເດີມບໍ່ສະບາຍເດ້ ຕອນ ຕອນນ້ອງເດີມບໍ່ສະບາຍ ເຮົານີ້ ສົ່ງນ້ຳ. ໂອ້ ບໍ່ ຕອນສົ່ງນ້ຳຢູ່ໃສ? ສົ່ງຢູ່ນີ້ບໍ່? ສົ່ງຢູ່ທົ່ງຫວາຍ. ໂອ້ ແມ່ນແຫຼະ ຕອນຢູ່ທົ່ງຫວາຍ ຕອນຊິເຕະບານມື້ນັ້ນ. ນ້ອງເດີມລາວ ໂອ້ ຕອນນ້ອງເຮົາເຕະບານແມ່ນບໍ່? ໄປຫາທາງນ້ອງເພິ່ນ ແລ້ວກະໄປເຕະບານເດ້ ວ່າຊິມາເອົາທາງນ້ອງເພິ່ນ. ນະ ຄືວ່າດົນເຕີບລະ. ເຕະບານກໍວັນທີໃດ? ເຕະບານລ່າສຸດ ຈັງຫວະດົນເຕີບລະ. ເຮົານີ້ທ້າຍສຸດ ສຸດທ້າຍນີ້ແຫຼະ ມາກ່ອນໝູ່ອີກ ມາກ່ອນໝູ່ ຄິດວ່າແບບໄອ້ຕຽງຊິບໍ່ເຂົ້າມາ ເພາະວ່າເຮົາເດີນທາງໄກເດ້. ພໍດີ ນະ ຕອນນັ້ນນີ້ນ້ອງເດີມກໍໄດ້ຊວນໄອ້ຕຽງ ໄອ້ຕຽງກໍເລີຍວ່າ ໄປ ເຂົ້າໄປ ກະເທີນນ້ອງເພິ່ນຊວນນະ ເຂົ້າໄປແບບນ້ຳໃຈນ້ອງເດ້ ຄັນບໍ່ໄປມັນກໍເສຍນ້ຳໃຈໃນຄົນຊວນ ເຂົາເຕັມໃຈຊວນ ແຕ່ວ່າເຮົາບໍ່ມານະ. ເຮົາຄິດວ່າບໍ່ທັນ ເບິດມາແຕ່ເຊົ້າ ບ່າວຝົນຄິດວ່າຕົວເອງນະມາຕອນເຊົ້າ ບັດສຸດທ້າຍ ພີ້ ເຮົາພີ້ ຕື່ນເຊົ້ານະ ຕັ້ງໂມງປຸກກອບມັນ ເພິ່ນບອກກະໜ້າຊິບໍ່ໄດ້ມາແລ້ວ. ບໍ່ຮູ້ ພໍດີນ້ອງເດີມວ່າ ບໍ່ ນ້ອງເດີມ ປ້ານ້ອງເດີມວ່າເຈັບມາແຕ່ເຊົ້າແລ້ວ ສະຫຼາດ ເຂົາບໍ່ທັນເປີດເພງຫັ້ນນະ. ປ້າ ຂ້ອຍຄິດວ່າຂ້ອຍມາກ່ອນໝູ່ໄດ໋ຫັ້ນ 8 ໂມງຂ້ອຍມາປະມານນັ້ນ ເຂົາວ່າບໍ່ເຈັບແຕ່ເຊົ້າ. ຕອນຊິເມືອດັກຈຶງຫັ້ນເດ້ ເຂົາເຈົ້າກໍເມືອດັກຈຶງມັນ ແຕ່ກໍຍັງແວ່ມານີ້ອີກ ໄປຕຽງ ຝົນມາເຊວ່າ ບາງຢ່າງໃນກຸ່ມແມ່ໆ ດຽວນີ້ຫາຍແລ້ວ ນຳບໍ່ເຈັບເຫຼືອແຕ່ສອງຄົນ ກັບຄົນ ສີ່ຄົນ ແມ່ເພັນກັບແມ່ພຽນ ກາຍນັ້ນບໍ່ຢູ່ ແບບໜ້າຊິມີທຸລະນະ ເຂົາບໍ່ສະດວກ ເພາະວ່າເຮົາຄຸຍເດ້ ບໍ່ເຈັບນີ້ແບບຄຸຍເກັ່ງ ຊ່ວງນີ້ບໍ່ໄດ້ຄຸຍ ເຫງົາອີກ ຄືມື້ຄືນນີ້ນອນບໍ່ຫຼັບ ນອນເຮືອນບ່າວມິກຫັ້ນນະ ບ່າວມິກຫຼັບ ເຮົານີ້ຍັງຊິຫຼິ້ນອີ່ຫຍັງກໍອັນນັ້ນ ແບບຢາກໂທຫາໃຜ ໃຜກໍບໍ່ອ່ອນ ມັນກໍເລີຍປິດໂທລະສັບ ຕັ້ງໂມງປຸກໄວ້ ຄິດ ອໍ ຢາກເບິ່ງຮູບເຮືອນເດ້ ລຸກອີກ ລຸກໄປເບິ່ງຕິກຕັອກ ຮູ້ສຶກມັນຢາກແຈ້ງຫັ້ນນະ ເພາະວ່າເຮົາຮູ້ເລີຍນະ ຕອນນັ້ນ ມື້ອື່ນຫຼານຕ້ອງໄປໂຮງຮຽນ ເພາະວ່າເອົາລົດຫຼານໄປ ຕັ້ງໂມງປຸກ 5 ໂມງ 45. ໜາວບໍ່? ມາເດີ ໜາວ ໂຄດເລີຍ ທຳມະດາ ບໍ່ເຖິງສ່ຳນີ້ ມາທາງນີ້ແຫຼະ ໄປ ພໍດີຮອດບ້ານ 7 ໂມງ ພໍດີຫຼານເພິ່ນກະໄປໂຮງຮຽນຕໍ່ ເຮົາກໍມາທາງນີ້ຄືນອີກ ແຊັດຫານ້ອງເດີມ ນ້ອງເດີມປູນໄປເກັບຫອຍ ແລ້ວເຮົາກໍໄປກາຍເລີຍ ເຮົາວ່າຊິມາແຕ່ເວັນລະ ແມ່ນ້ອງເພິ່ນໄປເກັບຫອຍ ເຮົາກໍໄປກາຍເລີຍ ບໍ່ຮູ້ວ່າຢູ່ໃສຢູ່ໃສເດ້ ນ້ອງເພິ່ນບອກຢູ່ ແຕ່ວ່າບໍ່ຮູ້ຫ້ວຍຕົວໃດຫັ້ນນະ ວ່າຊິໄປຫາບ່ອນຫ້ວຍເລີຍ ໄປ ລຸ່ມ ລຸ່ມກະເຕີບ ບໍ່ແມ່ນນັກແລງແຫຼະ ລົດຕິດໄວ້ເດີ ໃຫ້ມັນ ຕິດເລີຍ ຢ້ານຕິດເຢັນນະຮະ ລົດກະໜາວ ລົດໜາວ ຄົນກະໜາວ ຄັນຂີ່ລົດຈັກມາພໍດີແຂງເລີຍ ເມື່ອນີ້ ຢຸດກ່ອນບໍ່ຕຸ້ນ ເດີນທາງມາກະອຸ່ນໃນລົດ ບໍ່ມີຫຍັງ ບັດລົງມາຕິບາດ ແຕ່ວ່າຍິນເອື້ອຍເພິ່ນເປີດເພງ ເຮົາກໍຂຶ້ນໄປຫາ ເອື້ອຍເພິ່ນກໍມອດໃຫ້ ບໍ່ໄດ້ເວົ້າຫຍັງຈັກຄຳເລີຍ ມີແຕ່ຂຶ້ນໄປເບິ່ງຊີ້ ຂຶ້ນໄປເບິ່ງ ແລ້ວວ່າມີຫຍັງ ເບິ່ງຄືກັນ ແລ້ວກໍຍ່າງໄປລົງມາ ແລ້ວກໍປິດເພງມັນ. ຈຸອ້າຍກຳລັງມາແຕ່ໃສ? ມາແຕ່ບ້ານແບງ ກໍມາແວ່ບ້ານຈະກັນ. ໂດຍ ກິນເຂົ້າກິນນ້ຳແລ້ວຫຼືບໍ່? ກິນແລ້ວ ພໍດີກິນເຂົ້າແລ້ວກໍມາ. ຍັງ ບໍ່ເຈັບຍັງ ບໍ່ມີຂອງກິນ. ຍັງ ມື້ອື່ນຕອນເຊົ້າ ມື້ອື່ນກິນ ກິນເຮືອນໜູນາ. ຮຽບຮ້ອຍ ເວົ້າຄວາມຈິງ ຮຽບຮ້ອຍ ກິນຮຽບຮ້ອຍແລ້ວ ແຕ່ວ່າກິນຢູ່ເຮືອນເອື້ອຍໜູນາແຫຼະ ລາວບອກບໍ່ໃຫ້ເມືອ ກິນກ່ອນ ກິນກ່ອນ ຍາມໃດຍາມນັ້ນກໍບໍ່ຕູນ ດີແລ້ວ ມື້ນີ້ກໍບໍ່ຝົນ ເກງໃຈເອື້ອຍເພິ່ນນະ ແບບຂອງຊື້ຂອງຂາຍ ຄືປາປ໋ອງຫຍັງໃຫ້ກິນ ນ້ຳຫຍັງມາໃຫ້ນະ ເກງໃຈ ເຮົາຄິດວ່ານີ້ບໍ່ເຖິງຂັ້ນນັ້ນ ຫຍັງກໍໄດ້ຫັ້ນນະ ປະມານນັ້ນແຫຼະ. ມື້ນີ້ກໍບໍ່ມີຫຍັງຫຼາຍ ກໍມາຫານ້ອງເດີມ ວ່ານັດຕອນກາງເວັນນະ ນ້ອງເພິ່ນກໍບໍ່ວ່າງເດ້. ຮອດໃສແລ້ວ? ເອີ ກໍຮອດເອື້ອຍໜູນາບໍ່ໃຫ້ເມືອກິນເຂົ້າ. ມາ ນ້ອງບອງ ໃຫ້ນ້ອງບອງຈັບກ້ອງ. ຈັບໄດ້ບໍ່? ເພິ່ນຈັບໄດ້ ບໍ່ແມ່ນຈັບແລ້ວສັ່ນນາວ. ຈັບກ້ອງ. ໂອເຄ ໄດ້ແລ້ວ ຂອບໃຈຫຼາຍໆເນາະ. ມາ ມາ ຖ່າຍຊິພີ່ນ້ອງ ເຫັນເບິດບໍ່? ເອົາ ຂໍອະນຸຍາດຍົກທົງເສືອເດີພີ່ນ້ອງເອີຍ. ມື້ອື່ນວັນທີ 30 ມື້ຮືວັນທີ 31 ມື້ຮື ສາມມື້. ເຂົ້າດາວຢູ່ໃສ? ເຂົ້າດາວຢູ່ຫັ້ນ. ແບບໃດເຂົ້າດາວ? ເຂົ້າໃຈວ່າຄຳວ່າເຂົ້າດາວ? ເຂົ້າໃຈ ບັດ 00 ກາງຄືນ ຜູ້ໃດມີເງິນ ມອງກະດອກກະບອກ. ບໍ່ແມ່ນ ນ້ອງເຂົ້າໃຈແບບວ່າ ບັດຮອດ 00 ນັບຖອຍຫຼັງບໍ່ລະ. ສິ່ງໃດທີ່ບໍ່ດີກໍໃຫ້ຈົບປີ 2025 ສິ່ງດີໆເຂົ້າມາໃນຊີວິດ. ອັນນັ້ນອະທິຖານ ອັນນັ້ນ ແຕ່ກໍ ອະທິຖານກໍແບບນັ້ນ. ໂດຍໆ ກໍດີຄືກັນ ນ້ອງເພິ່ນອະທິຖານເນາະ. ກໍເລີຍຊິໄປອະທິຖານຢູ່ໃສ ແບບມີບໍ່ບ່ອນຊິນັບ ໄປນັບຖອຍຫຼັງຫັ້ນນະ ຕ້ອນຮັບປີໃໝ່ນະ ຢູ່ໃສ ຢູ່ເຮືອນພີ່ສາວ ຫຼືວ່າຢູ່ນີ້ ຢູ່ບ້ານນ້ອງຊິມ? ຮະ? ຢູ່ນີ້. ນີ້ບໍ່? ກັບໃຜລະ? ຄົນດຽວ. ມານີ້ແຫຼະທີມງານເຮົາຊັ້ນ. ໃຫ້ບໍ່ທີມງານມານີ້? ບ້ານນ້ອງເດີມ. ໃຫ້. ເຂົາບໍ່ເປີດເພງບໍ່? ເຂົາເປີດ ອັນເຂົາຫຼິ້ນ. ອໍ ແບບຖ່າຍຄລິບ ເຮົານີ້ນັ່ງຢູ່ໃສຕ້ອງໄດ້ຖ່າຍຄລິບ. ເຮົາກໍຕ້ອງຫາບ່ອນທີ່ມັນ ງຽບ ທົ່ງນາ. ໂອ້ ອີ່ຫຼີ. ຄັນມີໄຟນີ້ກໍເອົາໄຟໄວ້. ກໍນັ້ນແຫຼະ ຢູ່ທົ່ງນາ. ແຖວໃດ? ໂອ້ ທາງທົ່ງນາບ້ານເຮົາ ຫຼືວ່າສວນບ່າວຝົນ? ສວນບ່າວຝົນຫວາ? ຢູ່ເທິງເລີຍ ຢູ່ເທິງບ່ອນອ່າງນ້ຳ. ເອີ ດີຄືກັນ. ແຕ່ມັນໜາວຫັ້ນຕິ ບັນຫາມັນ. ໄປໄດ້ ແຕ່ວ່າມືກ້ອງເຮົາໄປໄດ້ບໍ່? ໄປບໍ່ນ້ອງເດີມ? ບໍ່. ບໍ່ໄປ. ບໍ່. ເປັນຫຍັງ? ບໍ່ຢາກໄປ ຢາກ ອາກາດໜາວ ອາກາດໜາວ. ໂດຍ ເລີຍຢາກລົງມາຢູ່ກະລາງເຮືອນເບິ່ງດາວ. ມັນກະໜາວເບິດທຸກຄົນນັ້ນແຫຼະເດີມເອີຍ. ໂດຍ. ແຕ່ວ່າຄັນເຂົ້າຜູ້ດຽວແຫຼະ ເປັນວ່າມັນບໍ່ຕ່າງຫຍັງຈາກຕາຄັນເຮົາຢູ່ຜູ້ດຽວ ເພາະວ່າເຮົາຂ້າມປີເນາະ. ແມ່ນ. ແລ້ວເຮົາໂດດດ່ຽວຜູ້ດຽວຕະຫຼອດໄປເລີຍ ເພາະເຮົາຂ້າມຜູ້ດຽວ. ແມ່ນໆ. ຢ່າງໜ້ອຍກໍຂ້າມຫຼາຍໆຄົນ. ແມ່ນ. ໃນມື້ທີ່ຂ້າມປີຫັ້ນນະ ມັນຊ່ວຍໃຫ້ເຮົາບໍ່ຮູ້ສຶກໂດດດ່ຽວ. ແມ່ນ. ເຮົາຕ້ອງເລືອກຄົນທີ່ເຮົາຮັກ ແລ້ວກະອົບອຸ່ນຫັ້ນນະ ເຮົາໄປຢູ່ກັບແບບນັ້ນ ຫຼືວ່າໄປບ້ານພີ່ສາວບໍ່ເນາະ. ເອີ ຢູ່ນີ້ກໍຫາພຸ້ນລະເນາະ. ນ້ອງຊິມ ນ້ອງຊິມນີ້ກໍໄດ້. ຊິມ ນ້ອງຊິມ ນ້ອງຫຍັງມາເຂົ້ານຳກັນ. ອ້າຍຄົນຫຼໍ່ ອະທິບາຍຄຳວ່າເຄົາດາວໃຫ້ນ້ອງເພິ່ນແດ່ ໃຫ້ເພິ່ນເຂົ້າໃຈເລິກ ໆ. ນ້ອງເພິ່ນເຂົ້າໃຈແຫຼະ. ຍັງ ນ້ອງມີແຕ່ວ່ານັບຖອຍຫຼັງ. ກໍເຂົ້າໃຈ ກໍແຄ່ເວົ້າສ່ຳນັ້ນ. ແມ່ນໆ ນ້ອງເຂົ້າໃຈແລ້ວ ນ້ອງເພິ່ນວ່າເຂົ້າໃຈກໍເຂົ້າໃຈ. ປີເກົ່າເດ້ ຕ້ອນຮັບປີໃໝ່. ຖືກແລ້ວ ຕາມທີ່ນ້ອງເຂົ້າໃຈ. ແຕ່ວ່າເກັ່ງຂຶ້ນ ເກັ່ງຂຶ້ນເຍອະ. ຄັນນ້ອງບອງນີ້ເກັ່ງຂຶ້ນ ບໍ່ເບິ່ງເນາະ. ຍິ້ມບໍ່ອອກແລ້ວ ຕອນນັ້ນຍິ້ມບໍ່ອອກ. ໜາວ. ມືກ້ອງ ມືກ້ອງນີ້ຂະໜາດ ບໍ່ແມ່ນນິ່ງແນວອື່ນ ໜາວ. ຈະໄດ້ບໍ່ເຈັບມື້ນີ້? ໜາວ ມື້ນີ້ບໍ່? ໜາວບໍ່? ໜາວ. ໜາວບໍ່? ສອງຄົນນີ້ໜາວບໍ່? ໜາວ. ໃຜບອກໃຫ້ນຸ່ງເສື້ອແບບນີ້ມາ? ເສື້ອຢູ່ເບາະລົດເຮົາປະ ເຮົາຄືໄດ້ຂີ່ລົດໃຫຍ່ເລີຍກໍບໍ່ເປັນຫຍັງ. ລົງຈາກລົດຫັ້ນ ບ່າວຝົນກໍລືມ ເຮົາກໍລືມ. ລົດເສື້ອບ່າວຝົນນີ້ມັນຢູ່ໃນກະສອບບ່າວຕູນຕອນແລກ ກະສອບເຄື່ອງເອົາໄປແຈກ. ເສື້ອຜູ້ໃດວະ? ວີທີ່ ວີຢູ່ໃສ? ຢູ່ເຮືອນ. ເສື້ອດຳເດ້. ເສື້ອດຳແບບມີຊິບເດ້. ແມ່ນ. ຮູ້ສຶກວ່າໜາວໆ. ເນາະ. ໄປຍັງມື້ວັນທີ 2 ໄປບໍ່ໄປເນາະ? ບໍ່. ແລ້ວກະເຄົາດາວ ເຄົາຢູ່ນີ້. ໂດຍ. ຈັ່ງໃດກະ ຜູ້ອ້າຍກະບໍ່ໄດ້ມີຫຍັງດອກ ກະບາງເທື່ອບໍ່ໄດ້ມາຫາຕອນເຄົາດາວຫັ້ນນະ ກະຖືໂອກາດນີ້ເລີຍ. ແມ່ນ. ເພື່ອໃສ່ໃຫ້ພອນໃຫ້ນ້ອງເດີ. ໂດຍ. ຈະໄດ້ກໍຂໍເຈີແຕ່ສິ່ງດີໆເຂົ້າມາໃນຊີວິດເດີ. ແມ່ນ. ໂດຍ ຂອບໃຈຫຼາຍໆ. ຊິປີໃໝ່ແລ້ວ ອີຫຍັງທີ່ມັນບໍ່ດີໃນປີເກົ່າກໍຄືນ້ອງເວົ້າຫັ້ນແຫຼະ ໃຫ້ຖິ້ມ ໃຫ້ປ່ອຍ ໃຫ້ປະ. ແມ່ນ. ບໍ່ມີຫຍັງຍິ່ງໃຫຍ່ເທົ່າກັບຈິດໃຈເຮົາ ຄັນເຮົາປ່ອຍໄດ້ ເຮົາຄືສະຫວ່າງ ແມ່ນ ເຮົາຄືໃຈວ່າງແລ້ວນະ. ແມ່ນໆ. ຄັນເຮົາວາງໄດ້ ອັນນັ້ນມັນກໍຄວາມສຸກ ມັນກໍມີແຕ່ຄວາມສຸກອັນນັ້ນລໍໄປທາງໜ້າ. ແມ່ນໆ. ແຕ່ຖ້າເຮົາຍັງເກັບກຳຕົວນັ້ນມາ ເຖິງແມ່ນວ່າເຈົ້າຂ້າມປີເກົ່າໄດ້ໄປປີໃໝ່ ແຕ່ຈິດໃຈເຈົ້າຍັງເກັບຍັງອົມຄວາມທຸກ ມັນກໍຄືເກົ່າ. ແມ່ນ. ປະມານນັ້ນນະ ກໍເລີຍຂໍໃຫ້ນ້ອງມີຄວາມສຸກ ແລ້ວກໍຄວາມຈະເລີນເດີ ນ້ອງເດີມເດີ. ໂດຍ. ໃຈໄດ້ຫຼາຍ. ໂດຍ. ໝົດສ່ຳນັ້ນແຫຼະ ບ່າວຕູນບໍ່ຮູ້ຊິເວົ້າ. ບ່າວຝົນ ກໍຢາກໃຫ້ນ້ອງ ມີຫຍັງຊິບອກນ້ອງບໍ່ ເນື່ອງໃນໂອກາດນີ້ແຫຼະ? ປີໃໝ່ເຂົ້າມາແລ້ວນະ. ຢ່າທຳບໍ່ໄດ້ມາຫາ. ບ່າວຝົນກໍຂໍອວຍພອນໃຫ້ນ້ອງຫັ້ນແຫຼະ ສິ່ງໃດທີ່ມັນບໍ່ດີ ກໍແນມໜ້ານ້ອງແມ່ອວຍພອນນະ. ຕ້ອງກັນແຫຼະ. ສິ່ງໃດທີ່ມັນບໍ່ດີ ທີ່ນ້ອງຄິດວ່າມັນບໍ່ດີຫັ້ນນະ ກໍໃຫ້ຖິ້ມກັບປີເກົ່າຫັ້ນແຫຼະ ແລ້ວກໍປີໃໝ່ກໍເລີ່ມຕົ້ນໃໝ່. ຂໍໃຫ້ມີແຕ່ສິ່ງໃໝ່ໆເຂົ້າມາໃນຊີວິດ ສິ່ງໃໝ່ໆ ສິ່ງດີໆ ບໍ່ແມ່ນວ່າສິ່ງໃໝ່ໆ ແລະ ສິ່ງທີ່ມັນບໍ່ດີ. ຂໍໃຫ້ມີສິ່ງດີໆເຂົ້າມາໃນຊີວິດຫັ້ນນະ ໃນປີ 2026 ແລ້ວກໍໃຫ້ສຸຂະພາບນ້ອງແຂງແຮງ ບໍ່ເຈັບບໍ່ໄຂ້ເນາະ ເນາະ ເບິດສ່ຳນີ້ແຫຼະ. ໂດຍ ສາທຸ ຂອບອົກຂອບໃຈຫຼາຍໆເດີ. ເຖິງແມ່ນວ່າເລກ 6 ອາດຈະເປັນເລກລົ້ມ ແຕ່ເຮົາພະຍາຍາມບໍ່ໃຫ້ມັນລົ້ມ ບໍ່ໃຫ້ໂຕເຮົາລົ້ມ. ແມ່ນ. ພະຍາຍາມຢືນຂຶ້ນໃຫ້ໄດ້ ປະມານນັ້ນ. ຄືເລກ 9. ແມ່ນ ພະຍາຍາມກ້າວຂຶ້ນຄືເລກ 9 ໃຫ້ໄດ້ ໃຫ້ມັນໂລກຂຶ້ນລົງ. ອັນນີ້ເວົ້າຫຍອກເວົ້າຫຼິ້ນພີ່ນ້ອງເອີຍ. ໂອເຄ ພີ່ນ້ອງເນາະ ອ້າຍກະບໍ່ມີຫຍັງຫຼາຍ ກະຄັນຊິວ່າກະເປັນຫ່ວງນ້ອງຄືເກົ່າ. 5%. ໂອເຄ 5% ກໍໄດ້ເດີ ກັບໄປກັບມາບໍ່ຮູ້ວ່າເວົ້າຫຍັງ ກະຖືກຄຶກໂຄມ. ໂອເຄ ກະເຂົ້າປະເດັນເລີຍ ຈຸດປະສົງທີ່ມາມື້ນີ້ແມ່ນຫຍັງ? ມາເກັບ ຈຸດປະສົງມາມື້ນີ້ ໂດຍ ມາຢາມນ້ອງ ມາຢາມ ອັນດັບແລກມາຢາມ ຢາມ ເພາະວ່າອັນດັບສອງກໍຄືເຮົາຢາກເອົາເງິນມາໃຫ້ ເງິນເດືອນບ່າວເຈັບ ຢູທູບ ໃຫ້ນ້ອງເດີມ ເງິນເດືອນຂອງນ້ອງເອງ ໂອ້ ແຕ່ວ່າບໍ່ໄດ້ລົງຄລິບ ແຕ່ວ່າໄດ້ນ້ອຍ ເພາະວ່າບໍ່ໄດ້ລົງຄລິບເດ້ ຖາມວ່ານ້ອງໄດ້ຫຼາຍ ຄັນລົງຄລິບ ຂະຫຍັນລົງ ກໍໜ້າຈະໄດ້ ໜ້າຈະໄດ້ຢູ່ເປັນລ້ານສອງລ້ານບໍ່ ແຕ່ວ່ານີ້ນ້ອງເພິ່ນບໍ່ລົງ ຖາມວ່າເປັນຫຍັງຄື ບໍ່ແມ່ນຍ້ອນເງິນເດືອນບໍ່ເຮົາຈຶ່ງມາ ຖ້າເຮົາບໍ່ຢາກມາ ໂອນໃຫ້ກໍໄດ້ ແມ່ນ ເພາະວ່າມີປ້າເພິ່ນເດ້ ປ້າຂອງນ້ອງເດີມມີບັນຊີເດ້ ແຕ່ກ່ອນເຂົາກໍສົ່ງມາໃຫ້ ແຕ່ວ່າເຮົາວ່າເຮົາຢາກມາໃຫ້ໂດຍຕົວເອງ ນີ້ ຢືນບໍ່ໄຫວແລ້ວ ຢ້ານນ້ອງບໍ່ໄຫວ ບໍ່ຮູ້ວ່າເຮົາໄລ່ຖືກຫຼືບໍ່ນີ້ ເງິນເດືອນນ້ອງເດີມ ເງິນເດືອນນ້ອງເດີມ 1,525 ບາດ ລົບໃຫ້ຢູທູບ ໃຫ້ຢູທູບ 305 ບາດ ຍັງເຫຼືອ ຢູ່ 1,220 ບາດ ເທົ່າກັບ 817,400 ແຕ່ວ່າ 400 ບໍ່ມີ ແມ່ນ ເອົາຂໍເດີ ປະເສດນີ້ ມາໃຫ້ກໍໄດ້ເນາະ ຕົວ 400 ນີ້ ຕົວ 400 ກີບ 400 ກີບນີ້ບໍ່ມີ ເພິ່ນຍັງເບິ່ງວ່າເຈັບກໍແມ່ນພຸ້ນ ແຕ່ຢູ່ຫ້າງພຸ້ນລະ ເຂົາບໍ່ໄດ້ 800,000 ກໍ 800,000 ນັ້ນແຫຼະ ແຕ່ວ່າ ແຕ່ເດືອນທີ່ຕໍ່ໄປ ນ້ອງເພິ່ນບໍ່ໄດ້ລົງເລີຍ ຊ່ວງນັ້ນລາວກໍລົງຢູ່ ແຕ່ວ່າວິວບໍ່ຄ່ອຍດີເດ້ ມັນກໍມີບໍ່ດີແດ່ ບໍ່ດີແດ່ນະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ 800,000 ເທົ່າໃດ? 17,000 17,400 ບໍ່ມີເດ້ ກໍຕື່ມໃຫ້ນ້ອງເພິ່ນເລີຍໜ້ອຍໜຶ່ງ ບ່າວເຈັບຕື່ມໃຫ້ນ້ອງເດີມ ບໍ່ແມ່ນ 2,600 ກີບ 2,600 ກີບ ຕື່ມໃຫ້ນ້ອງເດີມ 2,600 ກີບນະ ເຈົ້າ ມີກໍບໍ່ໄດ້ ຊື້ມີກໍບໍ່ໄດ້ ຊື້ຂະໜົມໄດ້ ໄດ້ 2,000 ເນາະ ບໍ່ ຄັນຊິວ່າຫຼາຍບໍ່ 2,000 ຖາມວ່າຫຼາຍ ຈາກ 2,000 ກາຍເປັນລ້ານ ປະມານນັ້ນແຫຼະ ເທົ່າໃດ ເທົ່າໃດຢູ່ນີ້? ຫື? ປ່ຽນໂທລະສັບໃໝ່ ໂດຍ ແມ່ນ ເມື່ອກີ້ນີ້ຖ່າຍໂທລະສັບບໍ່ຕູນ ແຕ່ວ່າໄຟເບິດ ວ່າຖ່າຍໂທລະສັບເຮົາອີກ ຍັງເຫຼືອ 9% ພີ່ນ້ອງເນາະ ຖ່າຍ ເອົາສ່ຳພໍດີ ສ່ຳຈົບຄລິບ ສ່ຳຈົບຄລິບໄດ້ພີ່ນ້ອງເນາະ ໂອເຄ ກໍປະມານນີ້ເນາະ ໂດຍ ມີແຕ່ວ່າໃຫ້ນ້ອງໄປໄລ່ເບິ່ງຕື່ມເດີ ໂດຍ ວ່າຕົວເລກມັນຢູ່ນຳນ້ອງຢູ່ແລ້ວນະ ເຮົາກໍແຄ່ມາຂຽນຊື່ ມີຢູ່ຄື 1,525 ບາດຈຸດປາຍອີກ ບໍ່ຮອດຕະບາດໜຶ່ງນະ ເຮົາກໍບໍ່ຢາກໄລ່ນະ ເຂົ້າໃຈບໍ່ເນາະ? ໂດຍ ເພາະມັນເຫຼືອຈຸດນີ້ນະ ຈຸດປາຍໆນະ ຄັນຊິວ່າສຳຄັນກໍໜ້ອຍນິດນະ ບໍ່ມີເງິນໃຫ້ດອກ ປະມານນັ້ນເດີ ບໍ່ມີໃບອັນນັ້ນເນາະ ໂດຍ ຂອບໃຈຫຼາຍໆ ອັນນີ້ເປັນເຫື່ອແຮງຂອງນ້ອງ ເປັນເຫື່ອແຮງເດີນີ້ເດີ ໂດຍ ເຫື່ອແຮງ ອີກ ຍັງອີກເດືອນອັນນັ້ນອີກ ຍັງອີກ ບໍ່ຮູ້ວ່າເທົ່າໃດ ໄດ້ລົງຢູ່ບໍ່ຄລິບ? ກໍບໍ່ໄດ້ລົງ ແຕ່ວ່າມັນຂຶ້ນເດ້ ຊ່ວງນັ້ນລາວຍັງລົງເດ້ ກໍປະມານນີ້ແຫຼະ ພໍ່ແມ່ພີ່ນ້ອງເນາະ ມີແຕ່ວ່າໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນ FC ທີ່ເຂົ້າມາຕິດຕາມ ແລະວ່າຮັບຊົມ ຈົນນ້ອງແບບມີເງິນໜ້ອຍນິດກໍຢ່າ ແຕ່ກໍຖ້າບໍ່ມີ FC ເຮົາກໍບໍ່ມີລາຍໄດ້ນະ ປະມານນັ້ນ ມີແຕ່ໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນ ກະຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນທຸກໆທ່ານ ແລະ FC ທຸກໆທ່ານເດີ ທີ່ຮັກແພງເອັນດູຄລິບນ້ອງດື່ມ ແຕ່ຕົ້ນຈົນຈົບ ແລະ ບໍ່ຂ້າມໂຄສະນາ ທີ່ເຮັດໃຫ້ນ້ອງດື່ມມີລາຍໄດ້ ເຖິງແມ້ສຳລັບຄົນອື່ນຈະນ້ອຍ ແຕ່ສຳລັບນ້ອງດື່ມກະຫຼາຍເຕີບ ຂໍໃຫ້ສຸຂະພາບແຂງແຮງ ແຂງແຮງ ຢ່າເຈັບຢ່າຈົນເດີ ລ່ຳໆລວຍໆ ຍິ່ງໆຂຶ້ນໄປ ປາດຖະໜາສິ່ງໃດໄດ້ສິ່ງນັ້ນ ດັ່ງສົມປາດຖະໜາເດີ ສາທຸ. ຈິງໆ ນ້ອງເດີມລະວິວບໍ່ດີ ແຕ່ວ່າບຸກຄົນໃດທີ່ເຂົາບໍ່ເບິ່ງ ເຂົາບໍ່ຂ້າມໂຄສະນາເລີຍ ເບິ່ງເບິດເລີຍ. ແຕ່ເຮົານີ້ວິວດີກວ່ານ້ອງເດີມ ວິວຫັ້ນດີ ບາງເທື່ອໄປໂຄສະນາ ບາງທີໝູ່ປັດຖິ້ມ ບັດໂຄສະນາມາປັດຖິ້ມ ປັດຖິ້ມຫັ້ນນະ. ແຕ່ວ່າກໍຕ້ອງຂໍຂອບອົກຂອບໃຈຫຼາຍໆ FC ທີ່ແບບວ່າບໍ່ຂ້າມໂຄສະນາທີມງານເຮົາ ແລະ ຊັບພອດທີມງານເຮົາມາຕະຫຼອດ. ຂອບໃຈຫຼາຍໆ ບໍ່ຈັກວ່າຊິວ່າເລີຍພີ່ນ້ອງ. ປະມານຈັກນາທີ ຄລິບນ້ອງຢາ? ໄດ້ 20 ແລ້ວ. ມີຫຍັງຢາກຝາກບອກ FC ບໍ່? ທ້າຍສຸດນີ້ ເລື່ອງຊ່ອງຢູທູບ ເປັນຫຍັງກໍແລ້ວແຕ່. ກະຄິດຮອດ FC ທຸກໆທ່ານເດີ ຮັກແພງຄືເກົ່າ ທີມງານເບິດທຸກຄົນ ຮັກແພງຄືເກົ່າ ຄິດຮອດຈອດເຖິງ. ເຫັນນ້ອງຍິ້ມແລ້ວກະຮູ້ສຶກແບບດີອົກດີໃຈ. ແມ່ນ ອີ່ຫຼີ ເພາະວ່າເວລາເຮົາຖ່າຍນ້ອງເພິ່ນເສົ້າຕະຫຼອດນະ ເຮົາທຳຕົວບໍ່ຖືກເລີຍ ເຮັດໂຕບໍ່ຖືກເລີຍ. ຕອນນີ້ກໍບໍ່ສະບາຍ. ບໍ່ສະບາຍອີກບໍ່ນີ້? ໂດຍ ເຈັບກະເພາະ ກິນຢາ. ໄປຊື້ຢາບໍ່ ຫຼືໄປກວດ? ໄປກວດ. ມີບໍ່ເງິນຊື້ຢາ? ມີ. ເທົ່າໃດ? ແພດ. ເທົ່າໃດ? ເງິນຊື້ຢາ ເທົ່າໃດ? ຢານີ້ເທົ່າໃດຢາ? ລວມບໍ່? ແມ່ນ. 200,000. 200,000. ດຽວອ້າຍຊິຈົກໃຫ້ ເປັນ ເອົາໃຫ້ ຕໍ່ໄດ້ບໍ່? ເທື່ອບໍ່? ຕໍ່ເທື່ອບໍ່? ເທື່ອໜຶ່ງຕໍ່ 200,000 ບໍ່? ໂດຍ ເພາະວ່າຕອນນີ້ເຈັບໜັກເລີຍ ແພດວາງຢາໃຫ້ຫຼາຍ. ເພິ່ນໃຫ້ໄປແນວໃດ? ເພິ່ນໃຫ້ໄປແນວໃດ? ໄປທຸກເດືອນບໍ່ ຫຼືວ່າແນວໃດ? ບໍ່ ມີແຕ່ແບບເຮົາຮູ້ສຶກເຈັບຍາມໃດ ເຮົາກໍໄປຍາມນັ້ນບໍ່? ບໍ່ ແພດບອກໃຫ້ກິນຢາ ແລະ ຕາມເບິ່ງອາການ. ຖ້າສົມມຸດວ່າຖ້າດີ ໂດຍ ກໍໄປເອົາອີກ? ບໍ່. ອ້າວ ຖ້າເຮົາຢາກຊື້ ເຮົາກໍໄປເອົາ. ກໍນັ້ນແຫຼະ ຖ້າດີກໍໄປເອົາອີກ ເພາະວ່າຢາມັນດີ. ໂດຍ ແຕ່ວ່າຄັນບໍ່ດີກໍໄປຄືກັນ. ໂດຍ ເພິ່ນໄດ້ວາງຢາໃໝ່ ແມ່ນບໍ່? ບໍ່ ແບບຄັນເຮົາແບບເບິດແລ້ວ ຢາໂຕແພດວາງ ຄັນເຮົາຢາກໄປເອົາ ເຮົາກໍໄປເອົາຕໍ່. ຖ້າວ່າບໍ່ຢາກເອົາກໍແລ້ວເລີຍເນາະ. ໂດຍ ນ້ອງບໍ່ສະບາຍເນາະ. ໂດຍ ແຕ່ວ່າອ້າຍຊິເອົາເງິນໃຫ້ເດີ ໄວ້ເກັບຮັກສາເດີ. ມີລະເງິນນັ້ນນີ້. ອໍ ນີ້ນ້ຳໃຈຂອງອ້າຍ. ໂດຍ ໂດຍ ເອົາ ຂອບອົກຂອບໃຈເດີ ອ້າຍເຈັບ. ໂດຍ ເອົາ ອີກຕົນ ດົນແລ້ວບໍ່ໄດ້ມາຢາມມາຫຍັງ. ອ້າວ ບໍ່ຕູນເຮັດຫຍັງອີກ? ເອົາໃຫ້ນ້ອງເພິ່ນອີກຕົນ. ໃຫ້ນ້ອງບໍ່? ເອົາໃຫ້ ເອົາໃຫ້ ນ້ອງເພິ່ນວ່າ ເຈັບຈົງ ໂອ້ຍ ນ້ອງເພິ່ນວ່ານ້ອງບໍ່ສະບາຍ ແລ້ວຮູ້ສຶກວ່າມັນ ເອົາໃຫ້ບໍ່? ຈັກຊິວ່າຈັ່ງໃດແລ້ວ ບາງເທື່ອອາດຈະນ້ອຍນະ ແຕ່ວ່າກໍໄດ້ສົມທົບໄປຊື້ຢາໃຫ້ນ້ອງເພິ່ນນະນະ ໃຫ້ໄດ້ຍິນຢູ່. ເອົາ ຊິຈັບໃຫ້. ໂອເຄ ເວົ້າອີ່ຫຼີນີ້ກໍບໍ່ແມ່ນວ່າເພິ່ນບໍ່ໄດ້ເຮັດສ້າງພາບສ້າງຫຍັງຫັ້ນນະ ແຕ່ເງິນ 800,000 ມັນຫຼາຍບໍ່? ກໍຫຼາຍ ແຕ່ຄັນນ້ອງໄປຊື້ຢາແຕ່ລະມື້ແຕ່ລະເທື່ອ ຄັນມາຊື້ອີກ ອີກໜ້ອຍໜຶ່ງມັນກໍເບິດແຫຼະ. ເບິດ ແມ່ນ ຢາແຮງແພງເນາະ. ແມ່ນ ຢາແຮງແພງຫັ້ນນະ. ເອົາ ອາດຈະບໍ່ມີຄືກັນເດີ. ໂດຍ ຂອບອົກຂອບໃຈຫຼາຍໆ. ໂດຍ ບໍ່ຝົນ ຊື້ຢາເດີ. ເອົາບໍ່? ເອົາຊັ້ນ ເທົ່າໃດ? ບໍ່ ເອົາສອງໃບ ສອງໃບຄືກັນ ບໍ່ນ້ອຍໜ້າເນາະ. ບໍ່ແມ່ນ ອີ່ຕົນນ້ອງຄືກັນ ເພາະວ່າ ອີ່ຕົນ ອີ່ຕົນ ເວົ້າຄວາມຈິງໃຫ້ອີ່ຕົນ ຄືນ້ອງເວົ້າຫັ້ນ ນ້ອງບໍ່ສະບາຍເນາະ ເອົາໄວ້ຊື້ຢາຊື້ຍຸກຫັ້ນ ມັນຈຳເປັນ ຊື້ຍຸກຊື້ຢາໄປ. ໂດຍ ແລ້ວກໍຄິດຊະວ່າ ຄັນວ່ານ້ອງຢາກຄິດກໍຊິເປັນຂອງຂວັນກໍໄດ້ ປີໃໝ່ເນາະ ອ້າຍບໍ່ມີຫຍັງໃຫ້ ມີສ່ຳນີ້ນະ ເຖິງມັນຊິນ້ອຍ ແຕ່ກໍໃຫ້ດ້ວຍຄວາມເຕັມໃຈ ແລ້ວກໍອີ່ຕົນນ້ອງນະ ຈຶ່ງໃຫ້ ແລ້ວກໍຈຸໃຫ້ເກັບໃຫ້ຕູນ. ໂດຍ ກໍເກັບໄວ້ ຈຳເປັນຈັ່ງໃຊ້ ຄືອັນນີ້ແຫຼະ ບໍ່ສະບາຍກໍໄປຫາໝໍ ບໍ່ຕ້ອງໄປຊື້ຢາມາກິນເອງ. ໂດຍ ໄປຫາໝໍເພິ່ນກວດດີໆ ແລ້ວກໍເພິ່ນວາງຢາໃຫ້ ຈັ່ງເອົາມາກິນ. ແມ່ນ. ໂດຍ ໂດຍ ແລ້ວກໍຄັນ ຂອບໃຈຫຼາຍໆ ຂອບບຸນ. ບໍ່ຕ້ອງອາຍ ແລ້ວກໍຄັນແບບວ່າບໍ່ມີໃຜພາໄປ ກໍສາມາດໂທຫາພວກອ້າຍໄດ້. ໂດຍ ເປັນໃນເມື່ອຈຳເປັນກໍຈັ່ງຊີ້ ແຕ່ນ້ອງຢູ່ຜູ້ດຽວ ນ້ອງເດັ່ນກໍບໍ່ຢູ່ ກໍຢາກປຶກສາຫຍັງຫັ້ນນະ ຢາກປຶກສາຫຍັງ ບໍ່ຮູ້ຫຍັງ ບໍ່ມີໃຜທີ່ປຶກສາ ກໍສາມາດໂທຫາພວກອ້າຍໄດ້. ເຟສອີ່ຫຍັງກໍມີລະ ສາມາດກົດເລັກໂທຫາເລີຍ. ໂດຍ. ກົດເລັກໂລດນະ ເພາະວ່າ ຄົນໂທຫາເລີຍ. ຄົນອື່ນທີ່ເຮົາບໍ່ຮູ້ຈັກ ພີ່ນ້ອງນະ ກຳລັງຮູ້ຈັກຄືນ້ອງເດີມແຕ່ກ່ອນ ເຮົາຍັງສາມາດໄປຊ່ອຍນະ ຄືມື້ນີ້ ມື້ວານນະ ເຮົາກໍໄປແມ່ນບໍ່? ແຕ່ນ້ອງເດີມແຮ່ງແບບຮູ້ຈັກເຮົາໄດ້ ຍ້ອນນ້ອງເດີມກໍມີ ຍອມຮັບ ຍອມຮັບ. ເຮົາກໍໄດ້ ແມ່ນ. ຄືຍອດວິວນີ້ ຄື FC ເວົ້າວ່າເຮົາແບບມາຖ່າຍເອົາຍອດວິວ ກໍແມ່ນ ເຮົາກໍໄດ້ນຳຍອດວິວແດ່ ແລ້ວກໍໄດ້ຊ່ອຍນ້ອງເດີມແດ່ຫັ້ນນະ ປະມານນັ້ນ. ຕ່າງຄົນຕ່າງແລກປ່ຽນຊຶ່ງກັນແລະກັນຫັ້ນນະ ປະມານນັ້ນ. ນ້ອງເພິ່ນກໍໄດ້ ເຮົາກໍໄດ້ຄືກັນ ກໍບໍ່ປະໝາດຫັ້ນນະ. ກໍບ່າວຕູນເອງກໍຍອມຮັບວ່າເກືອບ 60-70 ເປີເຊັນນີ້ແຫຼະ ຄົນຮູ້ຈັກບ່າວຕູນນີ້ຍ້ອນ ແມ່ນ ຕອນເຮົາມາຖ່າຍນ້ອງເດີມ. ແມ່ນ. ແລະ ຢູ່ໃນນັ້ນນີ້ຖາມວ່າ FC ນີ້ເຂົາມັກເຮົາບໍ່? ບໍ່ແມ່ນ. ແມ່ນ. ເພິ່ນນັ້ນມັກນ້ອງເດີມ. ແມ່ນ. ແຕ່ດ້ວຍຄວາມວ່າເຮົາເປັນຄົນໄປຖ່າຍຫັ້ນນະ ເພິ່ນກໍເບິ່ງເຮົາ. ແມ່ນ ປະມານນັ້ນ. ໃນເມື່ອຖ້າ FC ບໍ່ ເຮົາບໍ່ຖ່າຍນ້ອງເດີມ FC ທີ່ມັກນ້ອງເດີມຊິບໍ່ເບິ່ງເຮົາອີກ ປະມານນັ້ນຫັ້ນນະ. ເບິ່ງ. ແຕ່ກໍບໍ່ເປັນຫຍັງນະ ແຕ່ກໍຢາກໃຫ້ກຳລັງໃຈນ້ອງ ກໍເວົ້າບໍ່ເປັນເລີຍ ມາຖ່າຍຄລິບນ້ອງເດີມ ຮູ້ສຶກວ່າເວົ້າບໍ່ເປັນເລີຍ. ເຫັນບໍ່ ຂະໜາດສັ່ງສອນຍັງບໍ່ຮູ້ອີໂໜອີເໜເລີຍ ບໍ່ຮູ້ຊິເວົ້າແນວໃດຫັ້ນນະ. ປະມານນັ້ນພໍ່ແມ່ພີ່ນ້ອງເນາະ. ມີຫຍັງບໍ່? ກໍບໍ່ໄດ້ມີຫຍັງແຫຼະ ມີແຕ່ຈັ່ງຊັ້ນແຫຼະນ້ອງເດີມ. ຖ້າມີຫຍັງຫັ້ນນະ ທີ່ມັນບໍ່ທ່ວງບໍ່ທັນສຳລັບນ້ອງ ແລະ ຄົນອື່ນທີ່ນ້ອງຢາກຫາ ໃຫ້ນ້ອງຄິດຊະວ່າຍັງມີພວກອ້າຍທີ່ນ້ອງຫາໄດ້ຕະຫຼອດ ແມ່ນບໍ່? ໂດຍ. ນອກຈາກພີ່ນ້ອງຂອງນ້ອງເອງຫັ້ນນະ ນອກຈາກທີ່ຄົນທີ່ນ້ອງເຄີຍຫາມາຕະຫຼອດຫັ້ນນະ. ໂດຍ. ຕົວຢ່າງວ່າຄືປ້ານ້ອງບໍ່ ແລະ ເອື້ອຍນ້ອງບໍ່ ອ້າຍເຂີຍບໍ່ ຈັ່ງຊີ້ ທີ່ນ້ອງເຄີຍຫາມາຕະຫຼອດ ນອກຈາກປ້າ ຫຼື ເອື້ອຍຫັ້ນນະ ກໍຄິດຊະວ່າຍັງມີພວກອ້າຍ ແມ່ນ ທີ່ນ້ອງຫາໄດ້. ໂດຍ. ເຈັບເປັນ ເຈັບໄຂ້ໄດ້ປ່ວຍ ແລະ ບໍ່ມີໃຜພາໄປໂຮງໝໍນະ ກໍໂທຫາພວກອ້າຍໄດ້. ໂດຍສະເພາະຄືທາງບ່າວຝົນ ເພິ່ນກໍມີແດ່ ພາຫະນະອີ່ຫຍັງກໍຢາກສະບາຍແດ່. ແມ່ນ. ນັ້ນແຫຼະນະ ແມ່ນບໍ່? ໂດຍ. ໂທຫາໄດ້ ກໍບໍ່ຕ້ອງເຮັດອົກເຫັນໃຈ. ກໍໃຫ້ນະ ກໍບໍ່ໃຫ້ເຊື່ອກໍໄດ້ ແຕ່ວ່າໃຫ້ລອງໂທຫາກ່ອນ ລອງໂທ ວ່າເຮົາຮູ້ສຶກວ່ານັບແຕ່ນ້ອງເດີມໂທ ຫຼືວ່າແຊັດ ບໍ່ເຄີຍປະຕິເສດຈັກເທື່ອ. ຖ້າເປັນເຮົານະ ບໍ່ເຄີຍປະຕິເສດເລີຍ ມີແຕ່ລໍ ເຮົາກໍ ທີມງານເຮົາລໍຖ້ານ້ອງເພິ່ນໂທ ລອງໂທເລີຍ ວ່າທີມງານຊິເຮັດແທ້ຫຼືບໍ່ນະ. ຖ້າຄິດວ່າເກງໃຈ ເກງໃຈນະ ກໍບໍ່ໄດ້ໂທ ບໍ່ໄດ້ໂທຕະຫຼອດ. ຄືເຮົາເກງໃຈ ໄອ້ຕຽງເກງໃຈ ຖາມວ່າໂທ ໂທ ມື້ຄືນນີ້ 12 ໂມງ ໂທເລີຍ ແຊັດໃຫ້ຕຽງ ສະບາຍດີເນາະ ໂທເລີຍ ເຊັດຕາມຕອນກາງຄືນນີ້ຍັງກະທຶກພີ່ນ້ອງ. ປະມານນີ້ພໍ່ແມ່ພີ່ນ້ອງເນາະ ມາຢ້ຽມມາຢາມນ້ອງເດີມ ທາງທີມງານເຮົາກໍບໍ່ຖິ້ມບໍ່ປະ ແຕ່ວ່າມັນມີແຕ່ວ່າໃນຫັ້ນ ຄັນເຮົາຊິມາຕະຫຼອດ ເຮົາກໍບໍ່ມີຫຍັງແນວຝາກແນວຕ້ອນ ເຮົາເກງໃຈ ວ່ານ້ອງເພິ່ນບໍ່ວ່າງຕະຫຼອດຫັ້ນນະ. ແມ່ນ. ນ້ອງເດີມຢຸດ ຢຸດເດີ ມື້ນີ້ຢູ່ເດີ ເຮົາຊິໄປຖ່າຍຄລິບ ວຽກນ້ອງເດ້ ຮັບຈ້າງເດ້. ແມ່ນ. ຖ້າເຮົາມີຂອງຂວັນນີ້ ສາມາດໃຫ້ນ້ອງຢູ່ໄດ້ ມີແນວຊິໃຫ້ນະ ເພາະວ່າເຮົາກໍເກງໃຈນະ. ເຮົາໄດ້ກັບນ້ອງເດີມກໍຫຼາຍເຕີບຢູ່ ຄືພີ່ນ້ອງຮູ້ຫັ້ນນະ. ບໍ່ເຈັບ ຊ່ວງນັ້ນບໍ່ເຈັບກໍຖ່າຍຄລິບນ້ອງເດີມຕະຫຼອດ ຄືເຮັດລົງນ້ຳ ຖ່າຍຢູ່ໃນຫັ້ນ. ຖາມວ່າໄດ້ບໍ່? ເດືອນນັ້ນທີ່ເຮົາຖ່າຍເຮັດລົງນ້ຳ ບອກຄວາມຈິງເລີຍ ເຮົາໄດ້ 2 ລ້ານ ແຕ່ເຮົາໝົດຫຼາຍກວ່າຫັ້ນ ວິວຫຼັກພັນ. ບໍ່ເຊື່ອເຂົ້າໄປເບິ່ງເລີຍ ໃນນີ້ ມີຫຍັງໄປຈັບກ້ອງນະ. ໂອເຄ ຈັ່ງຊັ້ນແຫຼະ ບໍ່ເຈັບ. ໂອເຄ ມັນຊິຍືດຊິຍາວແລ້ວກໍ ໂອເຄ ພໍ່ແມ່ພີ່ນ້ອງເນາະ ບໍ່ເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈບຸນທຸກທ່ານ ທີ່ເຂົ້າມາເບິ່ງມາຊົມຄລິບຂອງບໍ່ເຈັບຕັ້ງແຕ່ຕົ້ນຈົນຈົບ ແລ້ວກໍບໍ່ຂ້າມໂຄສະນາ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງ ຫຼືວ່າ FC ຜູ້ໃຫຍ່ໃຈບຸນທຸກທ່ານ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຢ່າເຈັບຢ່າຈົນ ແລ້ວກໍໃຫ້ລ່ຳໆລວຍໆ ຍິ່ງໆຂຶ້ນໄປ ສາທຸ. ໂອເຄ ພໍ່ແມ່ພີ່ນ້ອງເນາະ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ ບໍ່ເຈັບຂໍກ່າວຄຳວ່າ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ບາຍບາຍພີ່ນ້ອງ. ເວົ້າບໍ່ຖືກເລີຍ ຫຼົງໆລືມໆເລີຍພີ່ນ້ອງເອີຍ.